ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄພຄົນໄກບ້ານຄືເກົ່າເດີພີ່ນ້ອງ. ມື້ນີ້ກະກັບບັນຍາກາດຍາມເຊົ້າໆເນາະພີ່ນ້ອງ. ມື້ຄືນນີ້ຝົນຕົກພີ່ນ້ອງເອີຍ ກະຊິມາຫາເບິ່ງເຫັດຄືເກົ່າພີ່ນ້ອງ. ມາຫາເບິ່ງເຫັດ ເຫັດໄຂ່ເນາະພີ່ນ້ອງ. ໝ່ອງເກົ່ານີ້ແຫຼະພີ່ນ້ອງເອີຍ. ກ່ອນອື່ນກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໆໄປເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ຄືເກົ່າເດີພີ່ນ້ອງ. ຝົນຕົກແຮງມື້ຄືນນີ້ເນາະ ກໍເລີຍມາເລາະຫາເບິ່ງເຫັດຄືເກົ່າພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງ ວ່າຊິໄດ້ຫຼືບໍ່ໄດ້ເນາະ. ປາໂຕເກົ່ານີ້ແຫຼະພີ່ນ້ອງເອີຍ ມາຫາເບິ່ງເນາະ. ເທື່ອມັນອອກອີກພີ່ນ້ອງ. ຕອນນີ້ເຮົາກຳລັງເຫັນແລ້ວດອກໜຶ່ງເນາະພີ່ນ້ອງ ກຳລັງຈຸ່ມໆ. ໂອ້ ຫຼາຍດອກຢູ່ພີ່ນ້ອງເອີຍ ກຳລັງອອກຈຸ່ມໆ ເຫັດໄຂ່ພີ່ນ້ອງ. ນີ້ເດ້ ອໍ ພີ່ນ້ອງ ກຳລັງຈຸ່ມໆ ພີ່ນ້ອງ. ພີ້ໆໆ ໂອ້ ໂຕນີ້ບໍ່ເຫັນມັນມື້ວານນີ້ພີ່ນ້ອງ. ນີ້ ໂຕນີ້ບໍ່ເຫັນມັນມື້ວານນີ້ເນາະ. ນີ້ກຳລັງຈຸ່ມໆເລີຍພີ່ນ້ອງ. ນີ້ ນີ້ອີກນີ້ເນາະ ກຳລັງພົ້ນແຕ່ດິນເລີຍ ກຳລັງດອກງາມໆ ງາມໆເລີຍເນາະ. ມື້ວານນີ້ເຮົາກໍເອົາຢູ່ນີ້ ມື້ວານນີ້ບັກຫຼາຍມັນພີ່ນ້ອງເອີຍ ມື້ວານນີ້. ເອົາໄປຍ່າງເນາະ ຍ່າງປົ່ນຕຳແຈ່ວພີ່ນ້ອງເອີຍ. ມື້ວານນີ້ກໍຫາໄດ້ບໍ່ເຫັນມັນໂຕນີ້ ໂຕດອກບານນີ້. ພີ່ນ້ອງ ກຳລັງຈຸ່ມໆເນາະ. ໂຕນີ້ຍັງນ້ອຍ ບໍ່ເອົາໂຕນີ້ ເອົາໄວ້ກ່ອນເນາະ ເອົາໄວ້ໃຫ້ມັນຂຶ້ນມື້ອື່ນ. ນີ້ເດ້ ໂຕນີ້ດອກນີ້ພີ່ນ້ອງເອີຍ ເອົາດອກນີ້ກ່ອນ. ຢູ່ໃສອີກ ຢູ່ໃສອີກ. ມາຄົນດຽວພີ່ນ້ອງມື້ນີ້. ນີ້ພີ່ນ້ອງ ຈຸ່ມໆເລີຍນີ້ເນາະ. ໂອ້ຍ ພີ່ນ້ອງ ນີ້ເດ້ ລອງຈຸ່ມໆ ກຳລັງພໍດີປີ້ງປົ່ນເນາະ. ພີ່ນ້ອງເອີຍ ດອກງາມໆ ງາມໆເດ້. ວານນີ້ກໍໄດ້ບັກຫຼາຍໆມັນຢູ່ນີ້. ເຄຍເບິ່ງກ່ອນພີ່ນ້ອງ. ໃສ່ ໃສ່ອີກ. ເຄຍເບິ່ງກ່ອນ. ໂອ້ຍ ຢູ່ນີ້ອີກພີ່ນ້ອງ. ນີ້ເດ້ ຢູ່ນີ້ພີ່ນ້ອງ. ໂອ້ ນີ້ ມື້ວານນີ້ກໍເອົາໄດ້ເດ້ ຢູ່ນີ້ພີ່ນ້ອງເອີຍ. ກຳລັງນ້ອຍໆໂຕນີ້ ເອົາໄວ້ເອົາມື້ອື່ນມັ້ງໂຕນີ້. ເອົາເລີຍດອກ. ເຫັດໄຂ່ພີ່ນ້ອງ ເຫັດໄຂ່ເນາະ. ເຄຍເບິ່ງຢູ່ນີ້ກ່ອນ. ໃຫຍ່ໄວເຫັດອັນນີ້ພີ່ນ້ອງເອີຍ. ຂະໜາດວ່າຫາໄປໄດ້ແຕ່ມື້ວານນີ້. ແຕ່ນ້ອຍຢູ່ນີ້ ເຫັນຕອນນັ້ນ ຄືຈັ່ງເຫັນຢູ່ນີ້. ໂອ້ ເດ້ໆໆ ເຫັນແລ້ວ ເຫັນແລ້ວ ເຫັນແລ້ວພີ່ນ້ອງ. ນີ້ເດ້ ກຳລັງໂຜ່ນີ້ ໂອ້ຍ ຫຼາຍຢູ່ພີ່ນ້ອງເອີຍ. ໜັກຍັງນ້ອຍເນາະ ກຳລັງໂຜ່ຂຶ້ນມາແຕ່ດິນ. ນີ້ຢູ່ນີ້ອີກພີ່ນ້ອງເອີຍ ນີ້ພີ່ນ້ອງ. ຊຸມນ້ອຍໆນີ້ຍັງຫຼາຍຢູ່ພີ່ນ້ອງ ເຮົາຊິເອົາໄວ້ເກັບມື້ອື່ນເນາະ ໂຕນີ້ ມັນນ້ອຍຫຼາຍ ເອົາໄວ້ເກັບມື້ອື່ນເນາະ. ນີ້ເດ້ພີ່ນ້ອງເອີຍ ນີ້ກຳລັງໂຜ່ແຕ່ດິນເລີຍ. ໂອ້ ເນົ່າພີ່ນ້ອງ ຝົນຮ່ຳມື້ຄືນນີ້ເນາະ. ເນົ່າພີ່ນ້ອງ ໂຕເນົ່າກໍມີເນາະ. ອັນເດໆໆ ໂຕນີ້ ເຫັນແລ້ວໂຕນີ້ ນີ້ເດ້. ຊິໄປຫາເບິ່ງເຫັດເຜາະເນາະພີ່ນ້ອງ ເຫັດເຜາະຜາຍ. ໄປຫາເບິ່ງເຫັດເຜາະເລີຍພີ່ນ້ອງເອີຍ ຫາເບິ່ງເຫັດໄຂ່ກ່ອນນະ. ເບິດແລ້ວບໍ່? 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 ເຄຍເບິ່ງກ່ອນ ເບິດແລ້ວບໍ່? ຕອນນີ້ກໍເຫັນແລ້ວນະພີ່ນ້ອງ ເຫັດເຜາະພີ່ນ້ອງ ເຜາະຜາຍເນາະ ເຫັນເດ້ພີ່ນ້ອງເອີຍ ເຜາະຜາຍ ເອົ້າເນາະ ນີ້ເດ້ ເຫັນອີກນະ ນີ້ເດ້ ໂອ້ ຫຼາຍດອກຢູ່ເນາະ ຫຼາຍດອກຢູ່ ນີ້ເດ້ ມາຫາເບິ່ງເຫັດເຜາະຜາຍພີ່ນ້ອງເອີຍ ພໍໄດ້ໄປແກງເນາະ ໄດ້ໄປແກງ ຫາຕິ ຫາຕິ ມາກັບລູກຊາຍພີ່ນ້ອງເອີຍ. ຊຸມນ້ອຍໆມັນນີ້ກໍຫຼາຍພີ່ນ້ອງເອີຍ ມັນຍັງບໍ່ທັນໄອ້ນີ້ເນາະ ມັນຍັງບໍ່ທັນໃຫຍ່ນີ້ ນ້ອຍໆນີ້ ອີກມື້ອື່ນເນາະ ມື້ອື່ນມັນກໍໃຫຍ່ແຫຼະ ມື້ອື່ນ ເອົາໜູ ມື້ອື່ນຄືຊິໃຫຍ່ເນາະ ຫາທາງນັ້ນແຫຼະ ມັນແປ້ນ ແນມເບິ່ງເບິ່ງ ແນມເບິ່ງເບິ່ງທາງ ມັນຍັງບໍ່ທັນອອກຫຼາຍພີ່ນ້ອງເອີຍ ຍັງບໍ່ທັນຫຼາຍເນາະ ຖ້າມັນຫຼາຍນີ້ຄືຊິເກັບບໍ່ທົນ. ຍັງບໍ່ທັນອອກຫຼາຍນີ້ ພໍ້ເຫັດແລ້ວພີ່ນ້ອງ ເຫັດດິນເຕັມເລີຍພຸ້ນ ອໍ ຢູ່ພຸ້ນເຮີ້ຍ ໃບຕອງປົກມັນຫະ ຮະ ເຫັດດິນ ນີ້ເດ້ ອໍ ດອກງາມເດ້ພີ່ນ້ອງເອີຍ ເຫັດດິນຕາວະ ອໍ ຄືເຫັດຖ່ານນີ້ ຫັ້ນແຫຼະ ນີ້ເດ້ ໃບຕອງປົກມັນຫັ້ນເດ້ ແກງແຊບ ອັນນີ້ເອົາໄປ ປີ້ງຫັ້ນເນາະ ບໍ່ ເຮົາໄປປີ້ງຕອນນັ້ນເນາະ ມັນຫອມ ເພາະມັນບໍ່ຄ່ອຍຫຶ່ນເນາະ ມັນບໍ່ຫຶ່ນຄືເຫັດເຮົາເກັບອັນນັ້ນເນາະ ດອກໃຫຍ່ດີ ເບິດແລ້ວ ອໍ ພີ່ນ້ອງ ດອກເລີ່ມເລີຍ ບໍ່ແມ່ນຊິເນົ່າແລ້ວບໍ່? ມັນແຂງຢູ່ເລີຍ ເຫັດຖ່ານດີໆເລີຍ ແມ່ນເຫັດຖ່ານ ເອົາໄປເລີຍ ຊິແມ່ນເຫັດຖ່ານນີ້ ເຫັດຖ່ານມັນກໍດຳໆ ເຫັນບ່ອນລະດອກ ຕອນນີ້ກຳລັງເລາະເມືອເນາະພີ່ນ້ອງ ໂອ້ ຫຼາຍຢູ່ໝ່ອງນີ້ ວັນ ວັນມາເອົາຢູ່ພີ້ວັນ ໂອ້ ຫຼາຍອີ່ຫຼີພີ້ ເຕັມເລີຍ ມາເອົາຢູ່ພີ້ ຫຼາຍອີ່ຫຼີ ລະວັງຢຽບເຖົ້າໜູຫະ ບໍ່ຢຽບ ອໍ ຫຼາຍອີ່ຫຼີ ເດ້ ເຫັນຫຼາຍດອກຢູ່ເນາະ ເອົ້າ ນີ້ເດ້ດອກ ຢູ່ນີ້ອີກໂນ້ນ ນີ້ເຫັນບໍ່ ພີ້ ແມ່ນເບິດອັນນີ້ ນີ້ເດ້ ໂອ້ ຫຼາຍອີ່ຫຼີ ເບິ່ງເອົາກ້ອງໄວ້ນີ້ ນີ້ເດ້ ນີ້ຢູ່ພີ້ອີກ ໂອ້ ຫຼາຍຢູ່ ຫຼາຍຢູ່ ຫຼາຍດອກຢູ່ ໂອ້ ໝ່ອງດຽວເປັນຈຸ່ມໆເດ້ ຫຼາຍດອກຢູ່ພີ່ນ້ອງເດ້ ຄຸ້ມຄ່າຢູ່ນີ້ ນີ້ເດີ ນີ້ເອົາກ້ອງໄວ້ນີ້ ໝ່ອງດຽວເປັນຈຸ່ມໆເດ້ ໝ່ອງດຽວນີ້ ຖ່າຍເອງຊະບໍ່ ແລ້ວພີ່ນ້ອງເອີຍ ໂອ້ ດອກໃຫຍ່ດີ ເດ້ ພີ້ ຢູ່ພີ້ອີກ ນີ້ ນີ້ ເອົາ ດອກບັກໃຫຍ່ມັນພີ່ນ້ອງ ໄປ ໄປ ເອົາໄປໃຫ້ແມ່ກ່ອນ ເບິດແລ້ວບໍ່ ເບິດແລ້ວ ດຽວເຫັນຊິເອີ້ນມາເອົາອີກ ໂອ້ຍ ຍຸງ ໂອ້ ຢູ່ພີ້ອີກ ຢູ່ພີ້ອີກ ຢູ່ພີ້ອີກເນາະ ເນາະ ຢູ່ພີ້. ເອົາ ພຸ້ນມັນອອກຫຼາຍໆນີ້ ຄືຊິເກັບບໍ່ທົນພີ່ນ້ອງເອີຍ. ເວລາມັນອອກທັນຫຼາຍນີ້ ໂອ້ຍ ຫາຍາກແທ້ໃດ໋ ຊາມຊິໄດ້. ຄັນມັນອອກຫຼາຍໆນີ້ ຄືຊິ ໂອ້ ຂາວຜຸເລີຍ. ທາງອື່ນນັ້ນອອກຫຼາຍເບິດແລ້ວ ມີແຕ່ທາງນີ້ອອກຍັງບໍ່ທັນຫຼາຍ. ເຫັນບໍ່ໜູ? ນີ້ດອກນີ້ ຍັງບໍ່ເຫັນ. ນີ້ກໍໄດ້ຫຼາຍເຕີບເນາະພີ່ນ້ອງ ກຳລັງຊິເມືອ ພໍໄດ້ແກງຢູ່ພີ່ນ້ອງເອີຍ. ໄດ້ພໍໄດ້ແກງຢູ່ພີ່ນ້ອງ ກຳລັງຊິລ້າງເນາະ ລ້າງຢູ່ໜອງນີ້ແລ້ວ ແລ້ວກໍຊິເອົາເມືອເນາະພີ່ນ້ອງ ລ້າງກ່ອນພີ່ນ້ອງເອີຍ. ຈະລ້າງເຫັດດອກໃຫຍ່ນີ້ເອີຍ. ໂອ້ ມັກລ້າງເຫັດນີ້. ມາ ມາ ເຫັດໃຫຍ່ ຄືເຮັດໄດ້ດອກໃຫຍ່ໆແນວນີ້ເນາະ ປົກໆໆໂລດ. ມາ ມີແຕ່ເຫັດອັນນີ້ໄດ້ຫຼາຍເດ້ ເຫັດຫຍັງ? ມີແຕ່ເຫັດດິນ. ໃຊ່ ເຫັດດິນ ເຫັດດິນໃຊ່ບໍ່ນີ້? ແຕ່ວ່າເຫັດດິນ ກໍບໍ່ໄດ້ວ່າເຫັດດິນ. ເຫັດດິນໂຕດອກຂາວໆບາງໆນີ້ ບໍ່ແມ່ນບໍ່ເຫັດດິນ. ອັນນີ້ເຫັດຫຍັງວະ? ເຫັດກາບຫຍ້າບໍ່? ເອີ ແມ່ນ ເຫັດກາບຫຍ້າ. ແລ້ວເຫັດອັນນີ້ແຫຼະ ທີ່ເຮົາເຫັນຢູ່ດອກໃຫຍ່ໆ ທີ່ວ່າເຮົາມາຍ່າງຕອນ ທີ່ວ່າຈະວ່າເຫັດເບື່ອ. ໂອ້ຍ ໜູກໍຈະແມ່ນໜາ. ໂອ້ຍ ເຂົາ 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 ເຂົາແມ່ໜູ ເຂົາ ມຶງໄປພຸ້ນ ເຕີມຫົວມຶງ ເກັບກະດອງເກັບ ເຂົາໃນຂຶ້ນເທິງເຮືອນ ໃນຂຶ້ນເທິງເຮືອນ ລ້າງ ລ້າງຂາລ້າງແຂ້ງ ໃສ່ເຂົາອີກ ຍຸງຫຼາຍພີ່ນ້ອງເອີຍ. ມັນກິນແຕ່ເດັກນ້ອຍ ຜູ້ໃຫຍ່ມັນບໍ່ຄ່ອຍມັກປານໃດ ເລືອດມັນບໍ່ສະອາດຄືເດັກນ້ອຍບໍ? ເຫັດດອກມັນກໍເລີ່ມອອກຫຼາຍແລ້ວ ເຫັດດອກນີ້ນະ ເຮີ້ຍເນາະ. ບໍ່ໄດ້ຢາມເພິ່ນ ບໍ່ໄດ້ກິນ. ຊ່ວງນີ້ກໍບໍ່ຄ່ອຍໄດ້ຊື້ກັບເຂົ້າປານໃດ ຊ່ວງນີ້ບໍ່ມີເງິນ ບໍ່ແມ່ນວ່າມີແນວກິນ ບໍ່ມີ. ເວລາມັນອອກ ອອກບໍ່ໄດ້ອັນນັ້ນ ຄັນຄູ່ແຕກຄືບໍ່ຢູ່ບໍ່ຍາກເລີຍແຫຼະ. ແມ່ນເຫັດເຜາະບໍ່? ເປັນໃຫຍ່ເນາະ ແຕ່ທາງບ້ານເຮົາທັນອອກເດ້ເນາະ. ແຕ່ລະພື້ນທີ່ກໍບໍ່ຄືກັນເດ້ ບາງບ່ອນກໍອອກ ບາງບ່ອນກໍບໍ່ທັນອອກ. ຂະໜາດຢູ່ບ້ານຍັງເພິ່ນກິນເຫັດເຜາະຢູ່ ບໍ່ຄືແຕ່ກ່ອນນະ. ແຕ່ສະເພາະແຖວຂ້າງເຮືອນພໍໄດ້ກິນແຫຼະນະ ຍາມມັນອອກເນາະ. ເລາະໄປທາງຝັ່ງເບື້ອງ ທາງໂຮງຮຽນພຸ້ນ ອຶດບໍ່ປາ?